ຮູປັງອະນິດຈັງນະ ຮູບບໍ່ທ່ຽງ ເຫັນບໍ່? ເວທະນາອະນິດຈາ ເວທະນາບໍ່ທ່ຽງ ສັນຍາບໍ່ທ່ຽງ ສັງຂານບໍ່ທ່ຽງ ວິນຍານບໍ່ທ່ຽງ. ຕໍ່ມາພັດ ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ ເວທະນາບໍ່ແມ່ນຕົວຕົນ ສັນຍາບໍ່ແມ່ນຕົວຕົນ ສັງຂານບໍ່ແມ່ນຕົວຕົນ ວິນຍານບໍ່ແມ່ນຕົວຕົນ. ສັບເພສັງຂາລາອະນິດຈາ ສັງຂານທັງຫຼາຍທັງປວງບໍ່ທ່ຽງ. ສັບເພທຳມາອະນັດຕາຕິ ທຳທັງຫຼາຍບໍ່ແມ່ນຕົວຕົນດັ່ງນີ້. ຈະມາຄືເວົ້າກັບໄປກັບມາຫຼາຍເທື່ອແທ້. ອັນນັ້ນແລ້ວເພິ່ນຢາກຜ່າຄວາມເປັນຕົວຕົນອອກໄປ ໃຫ້ເຫັນວ່າມັນເປັນຂອງບໍ່ທ່ຽງ. ຄັນບໍ່ທ່ຽງແລ້ວມັນກໍເປັນທຸກ, ມັນເປັນທຸກແລ້ວ ມັນແມ່ນຕົວເຮົາຂອງເຮົາບໍ່ແຫຼະ? ຫຶ? ບັງຄັບບັນຊາບໍ່ໄດ້ແມ່ນບໍ່? ແນ່ ເກີດມານີ້ ເກີດແລ້ວມັນເປັນຈັ່ງໃດຕໍ່ໄປ? ຢູ່ເຫິງໄປ ແກ່ ສຸດທ້າຍຕາຍ. ເກີດມາແລ້ວມັນຕ້ອງແກ່, ບໍ່ຢາກໃຫ້ແກ່ໄດ້ບໍ່? ບໍ່ໄດ້. ຄັນເຖິງຄາວມັນເຈັບມັນໄຂ້ ບໍ່ຢາກໃຫ້ມັນໄຂ້ເລີຍ, ເກີດມາແລ້ວຢ່າສູ່ໄຂ້ເດີ ໄດ້ບໍ່? ບໍ່ໄດ້. ບໍ່ຢາກໃຫ້ມັນຕາຍເຖິງທີ່ສຸດແລ້ວ ຫ້າມຄວາມຕາຍໄດ້ບໍ່? ບໍ່ໄດ້. ແນ່ ຄັນມັນເປັນຂອງເຮົາກໍບອກໄດ້ຕິ, ມຶງຢ່າເກີດ, ມຶງຢ່າແກ່, ມຶງຢ່າເຈັບ, ມຶງຢ່າຕາຍ. ບໍ່ໄດ້. ນັ້ນແຫຼະ ມັນບົ່ງບອກວ່າມັນບໍ່ແມ່ນຕົວເຮົາ, ມັນບໍ່ແມ່ນຂອງເຮົາ, ເຮົາບໍ່ສາມາດບັງຄັບບັນຊາມັນໄດ້. ນີ້ເດ້. ແຕ່ຄັນເບິ່ງເຂົ້າໄປອີ່ຫຼີ ໃນຮູບນາມປັດຈຸບັນ ທຸກສ່ວນໃນຮ່າງກາຍເຮົາ ຄັນຊິແຍກອອກເປັນສ່ວນໆ ມາພິຈາລະນາເປັນສ່ວນໆໄປນະ, ນັບແຕ່ຜົມ, ຂົນ, ເລັບ, ແຂ້ວ, ໜັງ, ຊີ້ນ, ເອັນ, ກະດູກ, ຢູ່ໃນກະດູກ ໄລ່ໄປຈົນຮອດພຸ້ນ ເຍື່ອໃນສະໝອງພຸ້ນ. ແຍກອອກເປັນແຕ່ລະຢ່າງລະຢ່າງແບບນີ້ມາເບິ່ງ ແຮ່ງບໍ່ມີຄວາມໝາຍແຫ່ງຄວາມເປັນຕົວຕົນ ແມ່ນບໍ່? ແມ່ນແຕ່ຊື່ນີ້ກໍສົມມຸດເບິດເດ້ ທີ່ເຮົາຮຽກຂານນີ້ສົມມຸດ ເພື່ອສື່ສຳພັນໃຫ້ເຂົ້າໃຈກັນ ໃນການຮຽກຂານ ໃນການຕິດຕໍ່ພົວພັນ ຈຶ່ງຮຽກສົມມຸດຂຶ້ນ. ເບິ່ງໃນໂຕເຮົານີ້ ອັນດຳໆເທິງຫົວນີ້ເອີ້ນວ່າຜົມນະ, ອັນເປັນເສັ້ນນ້ອຍໆນຳກະໂຕນີ້ເພິ່ນວ່າຂົນ ເພື່ອໃຫ້ມັນຕ່າງກັບຜົມ. ນີ້ ພາສາຄົນ ພາສາລາວ ອັນນັ້ນ ພາສາຄົນໃນໂລກກໍຍັງເວົ້າບໍ່ຄືກັນ. ຄົນລາວວ່າຜົມ, ຝຣັ່ງພັດວ່າແຮ, ພາສາ ອັນນັ້ນ ບາລີເພິ່ນວ່າເກສາ. ຫັ້ນ ຄົນໃນໂລກອັນດຽວກັນ ຊ່າງເພິ່ນເວົ້າບໍ່ຄືກັນ, ກໍຂອງສົມມຸດ. ແຕ່ລະຊົນຊາດ ແຕ່ລະທ້ອງຖິ່ນ ຊົນເຜົ່າກໍເວົ້າບໍ່ຄືກັນ. ແນ່ ບັດຄັນບໍ່ສົມມຸດ ຈັກຊິເອີ້ນຫຍັງບັດນີ້? ອັນແມ່ນຫຍັງຢູ່ເທິງຫົວນະ? ອັນເປັນເສັ້ນດຳໆ ຈັກແມ່ນຫຍັງ ເພາະວ່າຄັນມີຜູ້ພາເອີ້ນນະ ຮູ້ແລ້ວແມ່ນບໍ່? ມີຜູ້ສົມມຸດໃຫ້ ອັນນີ້ເອີ້ນວ່າຜົມຊະ. ມີຜູ້ຄິດຂຶ້ນມາໄດ້ແລ້ວ ຜົມ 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 ເພິ່ນວ່າ ເຈົ້າເອີ້ນ ຂ້ອຍເອີ້ນລະຜົມເບິດ. ກໍເລີຍຄັນນຶກວ່າຜົມລະຄິດເຫັນໂລດຢູ່ເທິງຫົວຫັ້ນນະ ແມ່ນບໍ່? ອັນແຫຼະສົມມຸດ. ຄັນວ່າບໍ່ສົມມຸດກໍບໍ່ຈັກຊິເອີ້ນແນວໃດ. ຈັ່ງຊັ້ນທຸກຢ່າງໃນກາຍເຮົານີ້ແມ່ນສົມມຸດທັງນັ້ນ. ແຕ່ມັນມີບໍ່ລະ ຄວາມໝາຍວ່າເຮົາໃນຫັ້ນມີບໍ່? ຂອງເຮົາຢູ່ໃນຫັ້ນແຕ່ລະຢ່າງນະມີບໍ່ແມ່ໃຫຍ່? ພໍ່ໃຫຍ່ມີບໍ່? ເຈົ້າລອງຕັດຜົມມາເດີ ເອົາມາເບິ່ງ. ຄັນມີກ້ອງເຈົ້າກໍມາສ່ອງເບິ່ງ. ໃສເຮົາຢູ່ໃນຫັ້ນມີບໍ່? ມັນຢູ່ໃນໃສເຮົານີ້ນະ? ໄປຫາໝໍເພິ່ນ ໄປໃຫ້ກ້ອງຂະຫຍາຍເປັນລ້ານໆເທົ່າ ເອົາມາຂະຫຍາຍຫາເຮົາກໍບໍ່ເຫັນ. ຂອງເຮົາຢູ່ໃນຊິໃດ? ບໍ່ມີ. ບໍ່ມີຈັກຢ່າງເລີຍ. ຢູ່ໃສ? ຜົວເຮົາ ເມຍເຮົາ ລູກເຮົາ ຄືຊິໄດ້ເຮົາ ບໍ່ໄດ້ມີ. ເຂົ້າຂອງເງິນຄຳຂອງເຮົາ ມັນບໍ່ໄດ້ມີ.